ເຄ ພີ່ນ້ອງເອີຍ ມື້ນີ້ກໍມາແວະເບິ່ງທາງທີມງານເນາະ ແຕ່ວ່າທາງສາວນິດ ແລ້ວກໍສາວນຸນາ ບໍ່ເຫັນໄປຖ່າຍຄລິບທາງໃດເນາະ ພີ່ນ້ອງເນາະ ກໍເລີຍແວະມາເບິ່ງຢູ່ສວນ ສວນແຄມທາງນະ ພີ່ນ້ອງເອີຍ. ບ່າວມິກກໍວ່າຊິອອກໄປ ໄປເຮືອນນ້ອງເດີມ ກັບບ່າວສາຍ ຫຼືວ່າບ່າວອ້າຍອານົງຫັ້ນແຫຼະ ພີ່ນ້ອງ ກໍເລີຍແວະມາເບິ່ງທາງສາວນິດ ແລ້ວກໍທາງສາວນຸນາເພິ່ນ ຊິແມ່ນເພິ່ນຜ່ານມັນ ພີ່ນ້ອງເອີຍ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ກໍຝາກກົດຕິດຕາມ ແລ້ວກໍຝາກຕິດຕາມຊ່ອງບ່າວມິກໄປແດ່ເດີ ພີ່ນ້ອງເອີຍ ພໍໄດ້ມີກຳລັງຈິດກຳລັງໃຈເນາະ ໄດ້ທຳຄລິບຕໍ່ໆໄປ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຊິໄປທັກທາຍທາງເຂົາກ່ອນເນາະ ພີ່ນ້ອງເນາະ. ໄປ ພີ່ນ້ອງ. ໂອເຄ ພີ່ນ້ອງ ເຂົ້າມາຫາທາງສາວນິດ ແລ້ວກໍສາວນຸນາເພິ່ນເນາະ. ໂອ້ ຄົນງານຖືວ່າ 10 ປາຍຄົນ ພີ່ນ້ອງເອີຍ. ໜຶ່ງ ສອງ ສາມ ພໍດີ 10 ຄົນ ພີ່ນ້ອງ ວ່າ 10 ປາຍ ນັບຜິດ. ສະບາຍດີເດີ. ບໍ່ເຫັນໜ້າເຫັນຕາ ແຕ່ມາລີຢູ່ສວນມັນ ພີ່ນ້ອງເອີຍ. ງວດສຸດທ້າຍແລ້ວນີ້ ນັ້ນເດ້ ບໍ່ແມ່ນບໍ່ຊັ້ນ ສວນໃຜອີກ? ເບົາຕີເພິ່ນ ອັນໃດ? ໂອ້ ເວົ້າເອງເດ້. ໂອ້ ແມ່ນໆ. ເຫັນບໍ່? ແຕ່ວ່າມາບຸກຊ່ອຍນ້ອງເພິ່ນອີກ ບໍ່ທັນໄດ້ອອກໄປທາງໃດ ບໍ່ທັນໄດ້ອອກໄປທາງນອກບ້ານ ບໍ່ເຫັນໜ້າເຫັນຕາພີ່ນ້ອງ ຄາວຽກ ກໍເລີຍແວະມາເບິ່ງ. ມັນຊາວນິດນີ້ງາມພີ່ນ້ອງ ຫົວໃຫຍ່ເຕີບ ຖືວ່າຫຼາຍເດີມັນ. ແລ້ວບໍ່ຜ່ານມື້ນີ້? ສະບາຍດີເຈ້. ບໍ່ເຫັນໜ້າເຫັນຕາດອກພີ່ນ້ອງເອີຍ. ອາກາດມັນຮ້ອນ ຂໍອະນຸຍາດເດີ. ມ່ວນບໍ່ເຮັດວຽກນີ້ ມ່ວນບໍ່? ທັງມ່ວນທັງ ບ່າວມິກກໍແວະມາຫຼິ້ນນຳສາວນິດສາວນາ. ໂອ້ ມື້ນີ້ມີສອງສາວກໍມາເນາະມື້ນີ້. ສະບາຍດີເດີ. ສະບາຍດີ. ມາແຕ່ເຊົ້າແລ້ວບໍ່ນີ້? ຮະ? ມາແຕ່ເຊົ້າແລ້ວ. ໂອ້ ສຽງຈັກກະແຮງເນາະ ພີ່ນ້ອງເນາະ. ໄດ້ຄົນພິເສດມາເນາະ ທາງສາວນິດນີ້. ໂອ້ ເອົາ ນ້ອງນ້ອຍກັບນ້ອງໃໝ່ ເຊົາແລ້ວບໍ່? ເຈັບນະ. ຮະ? ເຊົາແລ້ວ ມາເຮັດວຽກຕໍ່. ລ້ຽງອີສັງມື້ນີ້? ລ້ຽງອີສັງ? ນ້ອງສາວ ນ້ອງນ້ອຍກັບນ້ອງໃໝ່ພີ່ນ້ອງ ມາຜ່ານມັນໃຫ້ທາງສາວນິດກັນ. ວ່າມັນອັນນີ້ຫຼາຍເຕີບພີ່ນ້ອງເອີຍ. ງວດສຸດທ້າຍແລ້ວບໍ່ຢູ່ນີ້ນີ້? ງວດສຸດທ້າຍແລ້ວ. ໂອເຄພີ່ນ້ອງ. ໄກ່ສອບເອົາພີ່ນ້ອງເອີຍ ມາຖອກ. ສະບາຍຢູ່ດອກໃສ່ລໍ້ເນາະ. ສະບາຍດີເດີ. ແດດອີ່ຫຼີພີ່ນ້ອງເອີຍ ແດດຄັກແດດແນ່. ມັນກໍຄັກດີ. ສະບາຍດີເດີ. ສະບາຍດີ ສະບາຍດີ ຈະໄດ້ເຮັດວຽກຢູ່ນີ້ນະ. ສະບາຍດີໃນຄວາມເຮັດວຽກ. ໄປຫຽບບໍ່ເປັນກໍສະບາຍດີ ໄດ້ໄປເຮັດວຽກແລ້ວ. ສະບາຍດີເດີ. ຮ້ອນອີ່ຫຼີພີ່ນ້ອງເອີຍ. ມັນຊາວນິດນີ້ຄັກອີ່ຫຼີມັນ. ແລ້ວບໍ່ ມັນຄືວ່າຫຼາຍແທ້ໆມັນ. ໃສ່ສອບເອົາໃນນີ້ເນາະ. ກະຕ່າເດ? ກະຕ່າກໍບໍ່ມີ. ຍາກ ໃສ່ກະຕ່າຍາກ ໃສ່ສອບເອົາໄວ້ແດ່. ໂອເຄພີ່ນ້ອງ ນ້ອງນ້ອຍ ໃຊ່ ນ້ອງນ້ອຍເພິ່ນຍິ້ມເຮັດວຽກ ມາຊ່ອຍຊາວນິດບໍ່? ໂດຍ. ໂອ້ ຊ່ອຍພີ່ນ້ອງເອີຍ. ເດ້ ຊາວນິດຈະໄດ້ ໄປຫານ້ອງນ້ອຍມາຊ່ອຍເນາະ. ໄປຫານ້ອງເພິ່ນມາຊ່ອຍພີ່ນ້ອງເອີຍ. ເປີດກໍໄດ້. ໃຫ້ນ້ອງເພິ່ນມາຊ່ອຍພີ່ນ້ອງເອີຍ ຊ່ວງນີ້ເພິ່ນກະບໍ່ໄດ້ມີງານຫຍັງຫັ້ນນະ ເລີຍໃຫ້ນ້ອງມາຊ່ອຍ ແຕ່ວ່າຄັນວ່າຈ້າງກະແຮງງານມັນຊິແພງທາງເຂດບ້ານເຮົາ ເລີຍຫາທາງນ້ອງມາຊ່ອຍ ກະສະໜິດກະຊິໃຫ້ພໍ່ນ້ອງເພິ່ນໄດ້ຊື້ຢູ່ຊື້ກິນນີ້ແຫຼະພີ່ນ້ອງເອີຍ. ກໍບໍ່ຫຼວງບໍ່ຫຼາຍ ເປັນນ້ຳຈິດນ້ຳໃຈ. ໂດຍ ໂດຍ. ນ້ອງເພິ່ນໄດ້ຕົ້ນ ມາຊ່ອຍທາງຊາວນິດ ໄດ້ຕົ້ນຂອງເພິ່ນນີ້ແຫຼະ ນ້ອງທີ່ວ່າບໍ່ມີໃຜຈ້າງ ຊາວນິດກໍຫາມາຊ່ອຍ. ມື້ນີ້ເຂົາວ່າງເນາະ. ແມ່ນ. ແຕ່ວ່າບໍ່ໄດ້ໄປຮັບຈ້າງທາງໃດພີ່ນ້ອງ ນ້ອງເພິ່ນກໍເລີຍວ່າງ ແລ້ວມາຊ່ອຍທາງຊາວນິດກະ ມີຢູ່ດອກນ້ຳຈິດນ້ຳໃຈໃຫ້ທາງນ້ອງໆເພິ່ນ ກໍພໍໄດ້ຈຸນເຈືອໃນຄອບຄົວຫັ້ນລະ. ບ່າວມິກກໍຊິໄດ້ຊ່ອຍຊາວນິດກ່ອນຄາວໜຶ່ງພີ່ນ້ອງເອີຍ ແລ້ວຈັ່ງຊິອອກໄປເຮືອນນ້ອງເດີມເນາະ. ໂອເຄພີ່ນ້ອງ ກໍຊິໄດ້ຊ່ອຍຊາວນິດກ່ອນເນາະ ຖືວ່າມາບໍ່ເສຍທີ ຂອບໃຈທີ່ຕິດຕາມໄປເນາະພີ່ນ້ອງເນາະ. ເຫັນໜ້າເຫັນຕາ ຊ່ອຍທາງຊາວນິດກ່ອນຄາວໜຶ່ງພີ່ນ້ອງ ໄປ. ເຮັດແຕ່ວຽກ ເຮັດແຕ່ວຽກ ເຮັດແຕ່ວຽກ. ໂອ້ຍ ແລ້ວຊິໄດ້ຍິນຈັກບໍ່ສຽງ. ພິ່ນ ບໍ່ທັນກິນເຂົ້າເຊົ້າຊ້ຳພີ່ນ້ອງເອີຍ. ເມື່ອຍບໍ່? ເກັບແຕ່ສວນເລີຍເນາະ ຕັນໆ ເກັບເລີຍສອບ ສອບມັນບໍ່ຫຼາຍອີກ ສອບບໍ່ຫຼາຍ ແມ່ນ ເພື່ອເບິດສວນ ສອບບໍ່ພໍອີກ ກໍເລີຍວ່າມາກອງໃສ່ໝ່ອງດຽວນີ້ຊະ ບາດນີ້ ມາຕັດໃສ່ໝ່ອງດຽວແລ້ວຈັ່ງໄດ້ມາຍັດ ຍັດໃສ່ສອບ ມາຍັດນຳ ແລ້ວກໍສີໄປນຳເລີຍເດ້. ແມ່ນຕຶງ ມັນຂອງແທ້ເນາະ. ທັນຜູ້ຍັດເດ້ບັດນີ້ເນາະ. ເອົາເດີ ສູ້ໆເດີທີມງານເດີ. ຮ້ອນບໍ່ ບ່າວມິກ? ທຳມະດາ ທຳມະດາ. ບ່າວມິກ ເອົາສອບມາແດ່. ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ກ່ອນອື່ນໝົດກະ ຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະກໍຄອຍເປັນກຳລັງໃຈໃຫ້ບ່າວມິກມາຕະຫຼອດເນາະ. ກະຂໍອວຍພອນໃຫ້ FC ທຸກໆທ່ານຈົ່ງມີສຸຂະພາບແຂງແຮງ ເຮັງປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນເນາະ ເງິນຄຳໄຫຼມາເທມາພີ່ນ້ອງເອີຍ ສຸກກາຍສຸກໃຈໄປຕະຫຼອດໄປ. ບ່າວມິກກໍຊິໄດ້ຂໍຕົວລາພີ່ນ້ອງ ຄລິບນີ້ກໍມາສ່ຳນີ້ລະພີ່ນ້ອງເອີຍ ມາຫາທາງສາວນິດສາວໜູນາເພິ່ນ ແລ້ວກໍມີນ້ອງນ້ອຍນ້ອງໃໝ່ມາຊ່ອຍອີກພີ່ນ້ອງເອີຍ. ຖືວ່າ ໂອເຄພີ່ນ້ອງ ກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ໄວ້ພົບພໍ້ກັນຄລິບໜ້າ ຫຼື ຄລິບຕໍ່ໆໄປພຸ້ນແຫຼະພີ່ນ້ອງເອີຍ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະພີ່ນ້ອງເນາະ ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍພີ່ນ້ອງເອີຍ ບາຍ.